ວັດດີຄັບ ສະບາຍດີພີ່ນ້ອງເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງຝັ່ງລາວຝັ່ງໄທກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ມື້ນີ້ບ່າວບົວກໍມາອັບເດດເຮືອນນ້ອງເບີຍຄືເກົ່າເນາະ ມາຈອບເບິ່ງເຮືອນນ້ອງເບີຍໃຫ້ FC ເບິ່ງນະພີ່ນ້ອງເນາະ ແລະ ກໍບ່າວບົວຊິມາເລົ່າປະຫວັດເລື່ອງຫຼອນໆເນາະ ໃນບ້ານ ໃນເຂດນີ້ພີ່ນ້ອງເອີຍເນາະ. ຫຼາຍຄູ່ຫຼາຍຄົນອາດຊິຍັງບໍ່ຮູ້ພີ່ນ້ອງເອີຍ ວ່າແມ່ນຫຍັງເລື່ອງຫຼອນໆ ເລື່ອງແບບວ່າສິ່ງลี้ລັບວ່າຊັ້ນຊະພີ່ນ້ອງເນາະ. ບົວບໍ່ໄດ້ສອບຖາມເນາະ ມີຄົນໃນເຂດນີ້ແຫຼະພີ່ນ້ອງເນາະ ເຂົາເຈົ້າຮູ້ເນາະ ວ່າອີ່ຫຍັງຄືເລື່ອງອາຖັນພີ່ນ້ອງເອີຍ. ໄປ ດຽວບ່າວບົວຊິເລົ່າເນາະ. ນີ້ກໍຄືຂາຕັ້ງກ້ອງ ຜູ້ມືກ້ອງ. ເອົາ ສະບາຍດີ. ສະບາຍດີ. ມື້ນີ້ກໍມາອັບເດດເນາະ ອັບເດດເຮືອນຄືເກົ່າ. ເອົາ ພີ່ນ້ອງເນາະ ມື້ນີ້ກະບ່າວບົວກະຊິມາອັບເດດເຮືອນນ້ອງເບີຍພີ່ນ້ອງເອີຍ ແລ້ວກະມີຫຼາຍຄູ່ຫຼາຍຄົນເນາະ ທີ່ວ່າເຂົາເຈົ້າເລົ່າໃຫ້ບ່າວບົວຟັງເນາະ ເລື່ອງເຂົາວ່າ ທີ່ວ່າອາຖັນນະພີ່ນ້ອງ. ອັນນີ້ບ່າວບົວບໍ່ໄດ້ມາລົບຫຼູ່ແຕ່ຢ່າງໃດພີ່ນ້ອງເນາະ ແຕ່ວ່າບ່າວບົວຊິມາເລົ່າເນາະ ຊິມາເລົ່າເລື່ອງອາຖັນຢູ່ນີ້ເນາະ. ນີ້ພີ່ນ້ອງເນາະ ມີຄົນຫຼາຍຄູ່ຫຼາຍຄົນເນາະ ມາເລົ່າໃຫ້ບ່າວບົວ ເພາະວ່າຄົນໃນພື້ນທີ່ນີ້ເຂົາເຈົ້າຊິຮູ້ດີພີ່ນ້ອງເອີຍເນາະ ເພາະວ່າບ່າວບົວກໍບໍ່ໄດ້ຢູ່ໃນເຂດນີ້ເນາະ ບ່າວບົວຢູ່ເຂດນັ້ນເນາະ. ເອົາ ກ່ອນອື່ນບ່າວບົວກໍຊິມາທັກທາຍລູກຊາຍກ່ອນເນາະ ເພິ່ນເປີດປະຕູ. ສະບາຍດີຄິນ ສະບາຍລູກຊາຍ ສະບາຍດີ ສະບາຍດີ ບາຍບາຍ. ໂອ້ ສະບາຍດີພີ່ນ້ອງ ນີ້ນ້ອງແກ້ວ. ເອົາ ພີ່ນ້ອງເອີຍ ອັນນີ້ບ່າວບົວກະຂໍຊິມາເລົ່າເນາະ ອັນນ່າ ທີ່ວ່າບ່າວບົວວ່າອາຖັນພີ່ນ້ອງເອີຍເນາະ ມັນຄືຫຍັງອາຖັນເນາະພີ່ນ້ອງເນາະ. ເຂດໃນຈຸດໆນີ້ພີ່ນ້ອງເອີຍ ມັນຄືເລື່ອງລາວທີ່ວ່າມີຄົນໃນພື້ນທີ່ນີ້ເຂົາເຈົ້າຊິຮູ້ດີວ່າ ໃນມຸມໆນີ້ພີ່ນ້ອງເອີຍ ມັນຄືເລື່ອງ ເຂົາເອີ້ນວ່າພະຍານາກຢູ່ພີ່ນ້ອງເອີຍ. ຜູ້ໃດຢູ່ກະສ້າງບໍ່ຂຶ້ນວ່າຊັ້ນຊະພີ່ນ້ອງ ເຂດນີ້ເນາະ. ມີອັນນ່າ ຜູ້ເຖົ້າຜູ້ແກ່ເພິ່ນເລົ່າໃຫ້ບ່າວບົວຟັງພີ່ນ້ອງເອີຍເນາະ. ໂອ້ ບ່າວບົວເວົ້າແລ້ວຮູ້ສຶກວ່າຫົວຜຶ່ງເນາະ. ອັນນັ້ນມີຜູ້ເຖົ້າຜູ້ແກ່ເພິ່ນເລົ່າພີ່ນ້ອງເອີຍເນາະ ກ່ອນທີ່ວ່າບ່າວບົວຊິຮູ້ຫັ້ນນະພີ່ນ້ອງເນາະ ວ່າອາຖັນແທ້ເນາະ. ນີ້ພີ່ນ້ອງເອີຍ ກ່ອນຊິວ່າບ່າວບົວຮູ້ເນາະ ອັນນີ້ບ່າວບົວຊິບໍ່ໄດ້ລົບຫຼູ່ແຕ່ຢ່າງໃດພີ່ນ້ອງ ແຕ່ວ່າແຄ່ມາເລົ່າໃຫ້ FC ຟັງເນາະ. ຜູ້ໃດທີ່ຢູ່ຈຸດໆນີ້ເນາະ ແມ່ນ ເອີ້ນວ່າຄືຄົນນະຮະເນາະ ຜູ້ເຖົ້າເພິ່ນເລົ່ານະ. ອັນນີ້ບ່າວບົວເຂົາບໍ່ໄດ້ຖາມເພິ່ນດອກ ເພິ່ນເລົ່າເນາະ. ແຕ່ກີ້ເພິ່ນໄປເຮັດນາແຖວໆນີ້ແຫຼະ ນາເພິ່ນເນາະ ແຕ່ວ່າດຽວນີ້ເພິ່ນປະແລ້ວ ເຮັດນາມັນກະພຸ່ງຫັ້ນນະ ຄັນນາຂາດ ນັ້ນນີ້ຂາດພີ່ນ້ອງ ມັນບໍ່ຢູ່ພີ່ນ້ອງ. ເພິ່ນເລົ່າແຕ່ກີ້ມີພະຍານາກພີ່ນ້ອງເນາະ ເຂດນີ້ເນາະ ນີ້ມັນຊິຂຶ້ນເຂດນີ້ເນາະ. ແມ່ນຜູ້ໃດມາຢູ່ແມ່ນຢູ່ບໍ່ໄດ້ພີ່ນ້ອງ ມັນຮ້ອນພີ່ນ້ອງເອີຍ ເພາະວ່າເພິ່ນບໍ່ມັກເນາະ ພະຍາເພິ່ນບໍ່ມັກໃຫ້ຄົນມາຢູ່ເນາະ ເພິ່ນຢາກຢູ່ແບບຂອງເພິ່ນ ຢາກຢູ່ແບບ ເພາະວ່າເພິ່ນມັກສະອາດເດ້ພີ່ນ້ອງເນາະ ຂີ້ຍ່ຽວເພິ່ນບໍ່ມັກພີ່ນ້ອງເອີຍ. ສາເຫດທີ່ວ່າຫຼາຍໆຄົນເນາະມາຢູ່ແມ່ນ ຄືໃຜກໍວ່າຜູ້ໃດມາຢູ່ຈຸດໆນີ້ແມ່ນຢູ່ບໍ່ໄດ້ພີ່ນ້ອງ. ອັນນີ້ບ່າວບົວມາເລົ່າໃຫ້ອັນ FC ຟັງນະ ມັນເລື່ອງຈິງເດ້ພີ່ນ້ອງ. ອັນນີ້ບ່າວບົວເຊື່ອເລື່ອງຈິງອີ່ຫຼີ ຂະໜາດຜູ້ເຖົ້າຜູ້ແກ່ ໂດຍທີ່ວ່າບ່າວບົວບໍ່ໄດ້ຖາມເນາະ. ອັນນີ້ກໍແລ້ວແຕ່ຄວາມເຊື່ອຂອງຫຼາຍໆຄົນພີ່ນ້ອງ ວ່າອາຖັນແທ້ບໍ່ພີ່ນ້ອງເອີຍເນາະ. ຜູ້ໃດຢູ່ແມ່ນຢູ່ບໍ່ໄດ້ວ່າຊັ້ນຊະພີ່ນ້ອງເອີຍ ເຂດນີ້ນະ. ອັນນີ້ບ່າວບົວກະບໍ່ໄດ້ມາລົບຫຼູ່ເພິ່ນດອກ. ເຮີ້ຍ ຢ່າໄປລົງນະ ສະບາຍດີໄວ້. ນີ້ໄດ້ລົດໃໝ່ລະແຈນນະນີ້. ເອົ້າ ພີ່ນ້ອງເອີຍ ກໍມາເລົ່າໃຫ້ FC ຟັງເທົ່ານັ້ນແຫຼະເນາະ. ຜູ້ໃດຢູ່ແມ່ນ ແຕ່ນະ ອັນເກົ່າຢູ່ໄມລີ ນີ້ FC ມາຝາກນີ້ ດຽວນະ ຊິດາ ເກມມີຈະຕິ ຕາກໍເບິ່ງ ໄດ້ລະ. ໄດ້. ອາລິວ. ໄວ້ເດີ. ໃຜຕັດໃຫ້ຜົມ? ໃຜຕັດຜົມມາເຈົ້າ? ພໍ່ເຈົ້າຫວາ? ອັນນີ້ວ່າດີວ່າ ອັນນີ້ ເພິ່ນມາຫຼິ້ນນຳພາຄິນ ເບິ່ງພາຄິນໄດ້ລົດ ອັນນັ້ນກໍໄດ້ລົດຈັກບໍ່? ພາຄິນໄດ້ລົດ. ເບິດເລີຍ. ພີ່ນ້ອງເອີຍເນາະ ບ່າວບົວກະມາອັບເດດເຮືອນນ້ອງເບີຍ ແລ້ວກະເລົ່າຄ່າວໆເນາະ ຕາມທີ່ວ່າເພິ່ນເລົ່າໃຫ້ບ່າວບົວຟັງຫັ້ນແຫຼະເນາະ ທັງທີ່ວ່າບ່າວບົວນີ້ບໍ່ໄດ້ໄປສອບຖາມເພິ່ນດອກ ແຕ່ເພິ່ນມາໃຊ້ບໍລິການ ຫຼືວ່າຕັດຜົມນຳຮ້ານຊ່າງບົວນີ້ ເພິ່ນຊິຮູ້ດີເນາະ ເຂດນີ້ເນາະ ເພິ່ນເຫັນແຕ່ກີ້ເນາະ ເພິ່ນວ່າຜູ້ໃດຢູ່ເຂດນີ້ແມ່ນຢູ່ບໍ່ໄດ້ ມັນຮ້ອນ ເພິ່ນວ່າ ພີ່ນ້ອງເນາະ. ອັນນີ້ກໍຄືຕາມທີ່ວ່າບ່າວບົວວ່າອາຖັນເນາະ ແລ້ວກະມັນ ໂດຍທີ່ວ່າເຮົາບໍ່ເຫັນໂດຍຕາຫັ້ນນະ ພີ່ນ້ອງເນາະ ນັ້ນແຫຼະ ພີ່ນ້ອງເນາະ. ເດີ ເດີ ເບິ່ງເດ ຕຽມເຈົ້າ ນີ້ ມາອັບເດດບ່າວແກ້ວກັນພີ່ນ້ອງເອີຍ ອັບເດດເບິ່ງບໍ່ເຮີ້ຍ ຖ່າຍຄລິບນະ ຖ້າໃຫ້ອັບເດດດອງເດີນາຍ ໂດນຕະວັນຕະບອກ ໂອເຄ ມາ ມາພີ່ ມາພີ່ ມາ ມາເລີຍຈິ ມາເລີຍ ມາ ມາເລີຍຈິ ກະຕະບຳປະໂລ ເທື່ອກະບຳປະແຫ່ງສັດເກົ່າຊຸງນະ ກະໃນຍາລະດັບ. ມາອັບເດດເຮືອນບ່າວແກ້ວນະພີ່ນ້ອງມື້ນີ້. ແມ່ນເທື່ອ ໂອ້ ບ່າວແກ້ວໄດ້ເຮັດພີ່ນ້ອງ ເຮັດອີ່ຫຍັງນີ້ ເຮັດເດີ ຕັ້ງເດີ ເຮັດຂົມພີ່ນ້ອງ ເຮັດອີ່ຫຍັງອັນນີ້ພີ່ນ້ອງ ໃຜຮູ້ເນາະ. ເຮັດຕະໄມ FC ເພິ່ນ ຕຽວເຮັດຕະໄມຈະຮຽນ ລັດກິນໄດ້ໄໝຈິ ຕັດ ກໍບັດບໍ່ຕ້ອງໄປຈິຄັບ ເຊີໄປກໍຈັບໄວ້ປະຈັກ 2-3 ລ້ານເດີ ເຊີໄປນັດເສກະໄຊ ເຊີໄປນຸ ເປີເຊັນດຽວກໍຕ່າງຫາກ ໃຫ້ຈິຂາດກິນ ຢາກ ແຕ່ມັນເອົາໃຫຍ່ອີກ ປຽງເນາະ ເອົາກໍ 10 ລ້ານ. ພີ່ນ້ອງ ມາອັບເດດບ່າວແກ້ວເນາະ ມາອັບເດດບ່າວແກ້ວໃຫ້ FC ເບິ່ງເນາະ ເພິ່ນມາແຕ່ຫາເຫັດພີ່ນ້ອງ ມື້ນີ້ ລ້ຽງລູກ ລ້ຽງລູກເນາະ ລ້ຽງລູກຄົນດຽວ. ສອງ ສອງຄົນເນາະ ແມ່ນຄົນດຽວ. ຊິນະ ເອົາໄປລ້ຽງລູກເນາະ ແມ່ເຂົາກິນ. ລູກເມຍກໍບໍ່ມີ ເຂົາດີ ເຂົາ ໄປກໍບໍ່ຮູ້ວ່າຢາກອີ່ຫຍັງເນາະ ຢູ່ບໍ່ຢູ່ກໍໄປ. ມາພີ່ນ້ອງ ນັ້ນນະເນາະ. ມື້ນັ້ນຂ້ອຍກໍອອກໄປໂຄກອີ່ຫຼີ ມື້ຜິດກັນ ກໍບໍ່ໄດ້ລົງໄມ້ລົງມືເນາະ. ສະແດງວ່າລ້ຽງລູກສອງຄົນນີ້. ໂອ້ ແມ່ເຂົາໄປເດ້ພີ່ນ້ອງເອີຍ. ໄປແບບ ເຂົາປະກັນເນາະ. ໄປສະເໜີພໍ່ບອກພໍ່ບ້ານຄືເກົ່າແຫຼະ ກໍຢາກເຫັນຕົວຜູ້ຍິງນະ ຈຶ່ງເວົ້າຄວາມໄດ້. ມື້ໄດ້ວານຊື່ນີ້ຄືໄປ ກໍໃຫ້ໄປຫາຜູ້ຍິງຂຶ້ນມາ ມີແຕ່ໂທດລູກເຈົ້າຂອງເອງເນາະ. ຕອນນີ້ກໍຄືເນາະ ກໍຄືບ່າວແກ້ວຢູ່ຄົນດຽວວ່າຊັ້ນຊະ ພີ່ນ້ອງເອີຍເນາະ. ເພິ່ນຢູ່ຄົນດຽວແລ້ວ ຢູ່ແບບໂສດໆເນາະ ວ່າຊັ້ນຊະ. ແບບແຕ່ງໃຫຍ່ ມັນກໍ ໂອ້ ຂ້ອຍລ້ຽງລູກຜູ້ດຽວຊິ ຊິຕາຍແລ້ວສອງຄົນເນາະ. ເຮັດຈັ່ງໃດເນາະພີ່ນ້ອງເອີຍ. ຄົນເຮົາຂະໜາດດາລາຄົນດັງຍັງເຂົາປະກັນໄດ້ຈະໄດ້ແນວ. ບໍ່ ຫັ້ນເຂົາວ່າຕິ ກິນເຫຼົ້າກິນເບຍກະ ກິນອີ່ຫຍັງກະ ເຂົາບອກກັນເນາະ ຈຶ່ງເລີກ ແມ່ນບໍ່? ເຮົາກໍເຂົ້າໄປບອກໄປວ່ານີ້ເດ້ຊະ. ເພິ່ນໄປມື້ນີ້ ທັງພີ້ມີແຕ່ຮັບພາລະເຂົາ. ເຮັດຈັ່ງໃດ ເອົ້າ ຈັ່ງໃດກໍສູ້ໆຕໍ່ໄປເນາະພີ່ນ້ອງເນາະ. ຂະໜາດຄົນດັງດາລາເຂົາຍັງເລີກກັນ. ອັນນັ້ນເລີກ ມັນມີສາເຫດເລີກ ອັນນີ້ເຮົານັ້ນຕິ ເລີກບໍ່ມີເຫດຜົນຫຍັງ ຮູ້ວ່າໃຜຜິດໃຜຖືກເນາະ ເຂົາເວົ້າກັນ ບໍ່ຄືຄົນລາວເດ້. ຄົນລາວນີ້ເຂົາເວົ້າກັນບໍ່? ເຂົາບໍ່ໄດ້ເວົ້າກັນ ສົມມຸດວ່າເຂົາບໍ່ມີຮີດຄອງເດ້ ເຮົາໄດ້ເດ້. ຄົນລາວເທິງເນາະ. ຄົນລາວເທິງນີ້ຕ້ອງໄດ້ເວົ້າກັນແນ່ເນາະ. ອ້າວ ບັດຮີດກໍ ແມ່ນເດ້ ຄືແບບເຮົາ ອ້າວ ເຈົ້າຢູ່ນຳໃຜຊັ້ນນະ ຮີດໃຜເຈົ້າຂຶ້ນ. ອ້າວ ບໍ່ແມ່ນພໍ່ເຖົ້າເຈົ້າ. ຄັນວ່າຄົນລາວນະ ຄັນເຂົາວ່າຄົນລາວນະ ຄັນຢາກເລີກຢາກປະກັນນີ້ ມັນປະກັນແລ້ວກໍແລ້ວເລີຍເດ້. ແລ້ວແຕ່ບຸກຄົນເນາະ. ຄືເຮົາເຍາະ ເຂົາຜູ້ບອກຜູ້ບ້ານຕາສອກຕາແຊງນະ ໃຜຄຸ້ມຄອງເຮົາ ລູກເຮົາຈັກຄົນ ແມ່ນບໍ່? ແຊງ ມີຊື່. ພີ່ນ້ອງເອີຍເນາະ ຕອນນີ້ກໍບ່າວແກ້ວກໍເປັນພໍ່ຮ້າງແລ້ວພີ່ນ້ອງ. ໄດ້ເຮືອນຊະບໍ່ໄດ້ເຮືອນ. ເອົາ ສູ້ໆຕໍ່ໄປນະພີ່ນ້ອງເນາະ ເຮັດຈັ່ງໃດ. ຄ່ອນໆ ເກະ ເຂົາໃຫ້ລົງໄປເວົ້າຄວາມຢູ່ພຸ້ນ ກໍຢາກໄດ້ ຂ້ອຍຢາກ ໂອເຄນະພີ່ນ້ອງ ມື້ນີ້ກະມາອັບເດດເຮືອນບ່າວແກ້ວເນາະ ແລ້ວກະນ້ອງເບີຍພີ່ນ້ອງເອີຍເນາະ. ມື້ນີ້ກະມາເບິ່ງສວນເພິ່ນເລັກນ້ອຍນະພີ່ນ້ອງເນາະ. ດົນແລ້ວບໍ່ໄດ້ໄປອັບເດດເນາະ ກະມາຖ່າຍຄລິບໃຫ້ FC ເບິ່ງນະພີ່ນ້ອງເນາະ. ກະບ່າວບົວກະຊິໄດ້ອອກໄຮ່ອອກນາອີກສອງສາມມື້ນີ້ນະ ກະເລີຍມາອັບເດດໃຫ້ FC ເບິ່ງພີ່ນ້ອງເອີຍ. ຜັກຫຍ້າຄາຄິງເພິ່ນກໍຄົບຮຽບຮ້ອຍ ເພາະວ່າຍາມນີ້ມັນເປັນຍາມທີ່ວ່າລະດູຝົນເນາະພີ່ນ້ອງເນາະ ກໍບໍ່ຄ່ອຍງາມປານໃດນະ ຜັກຫຍ້າຄາຄິງກໍໄດ້ເນາະ. ໂອ້ ເຮືອຊິງໄຄເພິ່ນຫຼາຍຂະໜາດພີ່ນ້ອງ. ກະໂອເຄພີ່ນ້ອງເນາະ ສຳລັບຄລິບນີ້ບ່າວບວກກະມາອັບເດດເຮືອນນ້ອງເບີຍ ແລ້ວກະມາອັບເດດເຮືອນບ່າວແກ້ວນະພີ່ນ້ອງ ເລັກນ້ອຍເນາະພີ່ນ້ອງເນາະ. ເອົາພີ່ນ້ອງເນາະ ສຳລັບຄລິບນີ້ບ່າວບວກກະຊິໄດ້ປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງເນາະ. ກ່ອນອື່ນກໍຢ່າລືມຝາກກົດໄລກົດຕິດຕາມໃຫ້ບ່າວບວກແດ່ເດີພີ່ນ້ອງເອີຍ ເພື່ອເປັນກຳລັງໃຈໃຫ້ບ່າວບວກເຮັດຄລິບຕໍ່ໆໄປພີ່ນ້ອງ. ເອົາ ສຳລັບຄລິບນີ້ບ່າວບວກກໍຊິຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ບາຍບາຍ.